ມັນ ໂອ້ໂທ້ ຂົນມັນຟູໆເລີຍທຸກຄົນ. ເຮົາຈັບນີ້ຂົນມັນລົ້ນຫຼາຍສຸດ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືຕອນນີ້ເຮົາຢູ່ປ່າກັນທຸກຄົນ, ເຮົາມາເລາະປ່າກັນ. ນີ້ແຫຼະບັນຍາກາດຢູ່ປ່າເນາະ, ມານຳກັນສອງຄົນ, ມີຕາກ້ອງນ້ອຍພ້ອມ. ເວລາເຮົານັບຈາກນີ້ໄປເນາະ ຊິບໍ່ໄດ້ເວົ້າ ບໍ່ໄດ້ວ່າແບບນີ້ເນາະ, ດົນໆເຮົາຈະວ່າເທື່ອໜຶ່ງເນາະ. ເຮົາຊິໄປເລາະປ່າແບບຈິງໆຈັງໆທຸກຄົນ. ຂໍໃຫ້ທຸກຄົນຕິດຕາມຍາວໆໄປທຸກຄົນ. ຕອນນີ້ເຮົາຢູ່ປ່າເລີຍ. ນີ້ບັນຍາກາດ. ໂອເຄທຸກຄົນ, ຂໍໃຫ້ທຸກຄົນຕິດຕາມຍາວໆໄປທຸກຄົນ. ຕອນນີ້ເຮົາຊິໄປເດີນປ່າເນາະ, ເຮົາຊິບໍ່ໄດ້ເວົ້າແບບນີ້ຫຼາຍ. ນີ້ຄືຍອດຫວາຍຍັກທຸກຄົນ, ເຄືອມັນໂຄດຍາວ. ພຸ້ນ ຈາມພຸ້ນ. ເມື່ອກີ້ເຫັນໂຕບາງ ກະລອກບິນ ຂຶ້ນຢູ່ຫັ້ນຕົ້ນໂຕໜຶ່ງ ແຕ່ວ່າມັນບິນໄວໂພດ, ເຫັນຕາມັນ ແຕ່ວ່າມັນໜີກ່ອນ. ອ້ ມີຊາວບ້ານເຂົາເຄີຍມາກິນເຂົ້າຢູ່ນີ້ເນາະ. ໜ້າຈະແມ່ນຈຳພວກລ່າສັດ ຫຼືວ່າຈຳພວກມາຫາປູຫາປາ. ເຫັນຮອຍເກົ່າ ເຂົາກໍ່ໄຟເນາະທຸກຄົນເນາະ. ເດີນມາ ເດີນມາໄດ້ປະມານຊົ່ວໂມງກວ່າໆແລ້ວ ຍັງບໍ່ໄດ້ຫຍັງເລີຍ. ນົກທຸກຄົນ ນົກ. ນົກນອນທຸກຄົນ. ສວຍງາມ ນົກແມ່ນຫຍັງ. ເຮົາຊິເອົາໄປລ້ຽງນະ. ໂອ້ ສວຍງາມ. ຕາກ້ອງຊູມເຂົ້າມາເບິ່ງໄດ້ບໍ່? ນະ ມັນນອນຢູ່ໜ້າໜາວນີ້ ມັນ ໂອ້ໂທ້ ຂົນມັນຟູໆເລີຍທຸກຄົນ. ເຮົາຈັບນີ້ຂົນມັນຫຼົ່ນຫຼາຍສຸດ. ນີ້ ເຮົາຊິເອົາໄປລ້ຽງມັນ. ນີ້ ມັນຊິໄດ້ໄປຢູ່ໃນສວນສັດຂອງເຮົາທຸກຄົນ. ນີ້ຄວາມໂຊກດີ ຂົນຫຼົ່ນຫຼາຍສຸດ. ໂອ້ ຈຳມັນນະກະບົວ. ໂອເຄ ຕາກ້ອງ. ມີນົກຕົວໜຶ່ງນອນຢູ່ຫັ້ນເນາະ ແຕ່ວ່າຄ່ອນຂ້າງສູງ. ຄ່ອນຂ້າງສູງເລີຍ. ຕອນນີ້ເຮົາອອກມາຢູ່ເສັ້ນທາງແລ້ວທຸກຄົນ. ນີ້ກຳລັງຈະເດີນທາງກັບໄປເນາະ. ຈາກນີ້ໄປບ່ອນທີ່ເຮົາຈອດອັນມໍເຕີໄຊໄວ້ເນາະ ເປັນໄລຍະທາງກວ່າ 2 ກິໂລ ທີ່ເຮົາຈະຕ້ອງເດີນໄປແບບນີ້ເນາະ. ເມື່ອກີ້ເຫັນອີເຫັນຕົວໜຶ່ງເນາະ ເຫັນອີເຫັນຕົວໜຶ່ງ ແຕ່ວ່າຍິງບໍ່ທັນ ມັນໄວໂພດ ມັນກໍໜ້າຈະຕື່ນ ເພາະວ່າເຫັນມັນກິນນັ້ນ ກ້ວຍປ່າຢູ່ເນາະ. ແລ້ວກໍເຮົາເປັນຜູ້ຈັບກ້ອງ ແລ້ວກໍຕາກ້ອງນ້ອຍຫັ້ນເປັນຜູ້ຈັບປືນ ກໍເລີຍວ່າບໍ່ທັນ. ຖ້າເຮົາເປັນຜູ້ຈັບປືນນີ້ ບໍ່ເຫຼືອແລ້ວທຸກຄົນ. ໂອ້ຍ ນີ້ ກັບບ້ານເຮົາ. ໂອເຄທຸກຄົນ ຕອນນີ້ເຮົາອອກມາເສັ້ນທາງຫຼວງແລ້ວນີ້ ເສັ້ນທາງລົດນະ ເສັ້ນທາງລົດທີ່ຄົນເຮົາຂຸດເອົານີ້ແຫຼະ. ຕາກ້ອງຢາກນອນ ນີ້ຊິໃຫ້ເບິ່ງ. ນີ້ ຕອນນີ້ຈັກໂມງວະ? ບໍ່ເຫັນດີ 21 ໂມງປາຍເນາະ 21 ໂມງກັບ 45 ນາທີ ຫຼືວ່າປະມານ 10 ໂມງຫຍັງກາງຄືນ. ນີ້ ຕອນນີ້ຕ້ອງເດີນທາງກັບໄປ. ໂອເຄທຸກຄົນ ສຳລັບຄລິບນີ້ກະຊິບໍ່ໄດ້ມີຫຍັງຫຼາຍເນາະ ບໍ່ໄດ້ໂຕສັດໃຫຍ່ມີຫຍັງ ແຕ່ວ່າເປັນການເດີນປ່າເອົາທຸກຄົນ. ມັນກໍເປັນຄວາມສຸກອີກແບບໜຶ່ງ ທີ່ແບບເນາະ ເວົ້າງ່າຍໆ ຄືຄວາມສຸກເຮົາສ້າງຂຶ້ນມາເອງ. ເມື່ອໃດທີ່ເຮົາໄດ້ເຂົ້າປ່າ ເມື່ອໃດທີ່ເຮົາໄດ້ຢູ່ກັບທຳມະຊາດ ຮູ້ສຶກວ່າແບບໃຈຂອງເຮົາກໍໄປຜູກພັນກັບທຳມະຊາດ ແລ້ວກໍເຮັດໃຫ້ເຮົາມີຄວາມສະຫງົບນະ ມີຄວາມສຸກໄປນຳທຸກຄົນ. ອັນນີ້ແຫຼະວິຖີຊີວິດງ່າຍໆເນາະ ຄວາມສຸກເຮົາສ້າງເອງໄດ້ທຸກຄົນ. ໂອເຄ ຊິມີປະມານນີ້ທຸກຄົນ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ໄປກ່ອນ ສະບາຍດີ. ຕົກໃຈກັບສຽງນົກເນາະ ສຽງນົກຢູ່ທົ່ງນີ້.